ມາພູດມາຄຸຍສຳລັບທາງງົບບາດນີ້ເນາະ ງົບທາງຊື້ລົດຈັກຂອງທາງນ້ອງສອນເນາະ. ພໍດີວ່າທາງທີມງານເຮົາກະມາແຈ້ງນຳເພີ່ມແລ້ວກະມີ ພີ່ນ້ອງເນາະ ທາງບໍ່ຊຽງ ແລ້ວກະທາງທີມງານນີ້ມີຢູ່ 9 ລ້ານກັບ 1000 ບາດໃນຕອນນີ້ພີ່ນ້ອງເນາະ. ເວົ້າໃສ່ທາງທີມງານເຮົາແຫຼະພີ່ນ້ອງ ດ້ວຍຄວາມບໍ່ພໍໃຈ ບອກວ່າບໍ່ໄປຊ່ອຍ ເວົ້າຂໍອະນຸຍາດນຳພີ່ນ້ອງເນາະ ບໍ່ໄປຊ່ອຍຕາຍແຕ່ທາງໃດ ຊ່ອຍແຕ່ທາງນ້ອງສອນນີ້ ຊຸມສູນີ້ ຊິປະມານນີ້ ຖືວ່າເປັນຄຳທີ່ແຮງ ແລ້ວກໍບໍ່ຊຽງບໍ່ເຄີຍເຈີຈັກເທື່ອ ແລະ ຄົນຄົນນີ້ນະ ບໍ່ຊຽງບໍ່ຮູ້ວ່າຈັກເພິ່ນຢູ່ໃສ ແລະ ເປັນຫຍັງຄືເວົ້າໃສ່ທາງນ້ອງເພິ່ນນະພີ່ນ້ອງ. ນ້ອງເພິ່ນນີ້ກໍຄືເຫັນນັ້ນແຫຼະພີ່ນ້ອງ ລົດຈັກ ມາ ເຂົ້າມາກິນ ບ່າວຊຽງ. ເອົາ ກິນໆລະ ກິນໆ. ຢູ່ໃສບ່າວບຸນເດ້? ຈັກ ເຂົາເຈົ້າໄປເຮັດວຽກແຫຼະ. ໂດຍ. ເອົາເລີຍລົດເຈົ້ານະ ກິນ ເອົາ ກິນ ລົດ ຄຳໃຫຍ່ໆລົດເຈົ້າ. ກິນເຂົ້າກິນນ້ຳກ່ອນ. ກິນໄດ້. ໂອ້ຍ ອາກາດປ່ຽນແປງ ເປັນຫວັດເປັນໄອອີກແລ້ວເນາະ ໂພດແລ້ວອັນນີ້ພີ່ນ້ອງເອີຍເນາະ. ຫາກະເຊົາ ຫາກະຫາຍ ກັບມາໄອອີກບາດນີ້ ໄອເລິບຢູ່ຍັງໄຄຢູ່ເດ້ເນາະ. ມັນໄອເຈັບຄໍ ໄຂ້ຫວັດລົງຄໍນີ້ຕິ. ແນວມັນຊິປ່ວຍເຈັບໜັກ ກິນເຂົ້າຫາກະແຊບຫາກະນົວພີ່ນ້ອງເອີຍເນາະ. ເອົາ ຖືວ່າເປີດພາບມາພີ່ນ້ອງເນາະ ຢູ່ຂ້າງຫ້ອງຄົວຂອງທາງນ້ອງສອນນີ້ແຫຼະພີ່ນ້ອງເນາະ. ພໍດີວ່າມື້ນີ້ກະທາງພໍ່ນ້ອງເປວມາແຈ້ງພໍ່ແມ່ພີ່ນ້ອງ ແລ້ວກະ FC ນຳກັນອີກເນາະ ສຳລັບທາງເຂດຂອງທາງນ້ອງສອນເນາະ ທີ່ວ່າທາງບໍ່ຊຽງຈະເປີດສົມທົບຊື້ລົດຈັກ ຫຼືວ່າຊື້ມໍເຕີໄຊແຫຼະພີ່ນ້ອງເນາະ. ແລ້ວກະຍັງບໍ່ທັນໄດ້ແຈ້ງພີ່ນ້ອງນຳວ່າ ລົດມໍເຕີໄຊນີ້ວ່າຊິເອົາລຸ້ນໃດ ແລ້ວກະແບບໃດ ຍີ່ຫໍ້ໃດເນາະ ເພາະວ່ານີ້ບໍ່ຊຽງຍັງບໍ່ທັນໄດ້ແຈ້ງພີ່ແຈ້ງນ້ອງວ່າເອົາແບບໃດພີ່ນ້ອງເນາະ. ກະເລີຍຈະມາແຈ້ງໃຫ້ຮູ້ໄດ້ຊາບນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ບັນຍາກາດກະສີຄຶ້ມໆອີກຄືເກົ່າເນາະ. ຢູ່ບ້ານພຸ້ນກະຟ້າຝົນຕົກ ມື້ນີ້ກະທາງແມ່ນ້ອງເປວໂທມາເນາະ ພໍດີວ່າທາງອ້າຍໃຫຍ່ມາຂົນເຂົ້າຂົນນ້ຳຊ່ອຍພີ່ນ້ອງເອີຍເນາະ. ກະວຽກງານເຂົ້ານ້ຳຊຳປາກະເຫຼືອແຕ່ປັ້ນບາດນີ້ເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ກະເອົາ ເພື່ອມາພູດມາຄຸຍສຳລັບທາງງົບບາດນີ້ເນາະ ງົບທາງຊື້ລົດຈັກຂອງທາງນ້ອງສອນເນາະ. ພໍດີວ່າທາງທີມງານເຮົາກະມາແຈ້ງນຳເພີ່ມແລ້ວກະມີພີ່ນ້ອງເນາະ. ເອົາ ກ່ອນອື່ນກະທາງບໍ່ຊຽງກະມີງົບຂອງທາງບໍ່ຊຽງເອງນີ້ ຊ່ອຍທາງນ້ອງເພິ່ນນີ້ 1000 ບາດພີ່ນ້ອງເນາະ. ແລ້ວກະມີທາງແມ່ໃຈດີທີ່ບໍ່ຊຽງແຈ້ງໄປມື້ວານນີ້ແຫຼະພີ່ນ້ອງເນາະ ກະມີຢູ່ 4 ລ້ານກີບ ແຕ່ກະຍັງບໍ່ທັນໄດ້ມີມາເພີ່ມອີກເນາະ. ແຕ່ວ່າກະໄດ້ຮັບຂ່າວດີຈາກໃນຊ່ອງຂອງທາງທີມງານເຮົາເນາະ ທາງວໍຈັນເນາະ ທາງວໍຈັນກະສົມທົບຊິຊ່ອຍທາງນ້ອງເພິ່ນນີ້ 1 ລ້ານກີບ. ອັນນີ້ກະຈະເປັນເງິນສ່ວນຕົວຂອງທາງວໍຈັນເອງ ອັນນີ້ກະພີ່ນ້ອງເນາະ. ແລະກະຕາມມາກະທາງບ່າວບຸນບ້ານປ່າເນາະ ເພິ່ນກະໄດ້ມາແຈ້ງທາງນ້ອງສອນແລ້ວພີ່ນ້ອງເນາະ ກະເປັນເງິນທາງຜູ້ໃຫຍ່ໃຈບຸນຝາກສົມທົບມາ ກະມີຢູ່ 4 ລ້ານກີບເນາະ. ເທົ່າກັບໂຕນີ້ຍອດລວມນີ້ ທາງບໍ່ຊຽງ ແລ້ວກະທາງທີມງານນີ້ມີຢູ່ 9 ລ້ານກັບ 1000 ບາດໃນຕອນນີ້ພີ່ນ້ອງເນາະ. ເອົາ ຖືວ່າງົບກະໄດ້ 9 ລ້ານກັບ 1000 ບາດ ແຕ່ວ່າຍັງບໍ່ພໍຫຼອກພີ່ນ້ອງເນາະ. ງົບທີ່ປາຍທາງທີ່ເຮົາຈະຊື້ລົດໃຫ້ທາງນ້ອງເພິ່ນນີ້ ງົບນີ້ໃນລາຄານີ້ປະມານ 16 ລ້ານກີບເນາະ ຫຼືວ່າ 16 ນ້ອຍໆນີ້ແຫຼະພີ່ນ້ອງເນາະ. ຖ້າເປັນເງິນບາດກະຊິຢູ່ໃນລາວໆປະມານ 25,000 ຫຼືວ່າ 26,000 ເນາະ. ລົດຈັກ ຫຼືວ່າລົດມໍເຕີໄຊນີ້ ທາງບໍ່ຊຽງນີ້ໄດ້ພູດຄຸຍກັບທາງທີມງານແລ້ວພີ່ນ້ອງເອີຍ ແລ້ວກະທາງບໍ່ຊຽງນີ້ຢາກຊື້ລົດຈາກໃນຫ້າງເລີຍ ແຕ່ວ່າຈະເປັນຈັກຂອງທາງມາເລເນາະ. ຈັກນີ້ຈະເປັນແບບອັນນ່າ ຄືທາງລຸງເຮີມຊື້ໃຫ້ທາງແມ່ນ້ອງເບິ້ນຫັ້ນແຫຼະພີ່ນ້ອງເນາະ ຫຼືວ່າເຄສທີ່ເຮົາເຄີຍຊື້ມອບທີ່ຜ່ານມາພີ່ນ້ອງເນາະ. ຈະບໍ່ໄດ້ເອົາແບບຄືລົດເວັບທີ່ເຮົາເຄີຍຊື້ທາງອັນນ້ອງໄມ້ນ້ອງທາຍ ຈະບໍ່ໄດ້ເອົາແບບນັ້ນພີ່ນ້ອງເອີຍ ຈະຊື້ຈາກໃນຫ້າງເລີຍເນາະ ແລ້ວກໍມີໜັງສືເອກະສານນີ້ຄົບ ຖືກຕ້ອງຕາມກົດໝາຍ ເພື່ອວັນຂ້າງໜ້ານີ້ ທາງນ້ອງເພິ່ນນີ້ຢາກຂີ່ລົດຈັກເມືອຢ້ຽມເມືອຢາມທາງທີມງານເຮົາຢູ່ບ້ານນີ້ ທາງນ້ອງເພິ່ນກໍເມືອໄດ້ນະພີ່ນ້ອງເອີຍເນາະ. ບໍ່ຊັ້ນກໍຄິດໄປທາງມຸມໄກແດ່ ແລ້ວກໍເວລາໄປຫັ້ນໄປນີ້ມາ ເຂົ້າໝູ່ບ້ານໄປບໍ່ຮອດຈອດບໍ່ເຖິງ ຄືທາງພໍ່ນ້ອງເປວເວົ້ານະພີ່ນ້ອງເອີຍເນາະ ກໍອາດຈະໄດ້ຢືມທາງລົດພໍ່ນ້ອງໄປ ທາງນ້ອງສອນໄປເນາະ. ເອົາ ກໍຊິເອົາລົດເວັບທຳມະດາທົ່ວໄປເນາະ ໃນລາຄາກໍປະມານ 26,000 ນີ້ແຫຼະພີ່ນ້ອງເອີຍ ເພື່ອລວມເຊັນອີ່ຫຍັງຕ່າງໆ ແລ້ວກະຖ້າເປັນເງິນກີບມັນກໍປະມານ 16 ລ້ານນ້ອຍໆ ນີ້ແຫຼະພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າເຣດເງິນເທົ່າໃດຊຸມື້ນີ້ກໍເນາະ ແຕ່ວ່າເພິ່ນຊື້ນີ້ ເພິ່ນຊື້ເປັນເງິນບາດພີ່ນ້ອງເອີຍ. ເຮົາໄປຊື້ນີ້ນະ ເຮົາໄປຊື້ນີ້ເປັນເງິນບາດ ເພິ່ນບໍ່ໄດ້ຊື້ເງິນກີບເດ້ພີ່ນ້ອງເອີຍ. ແຕ່ຖ້າເຮົາຊື້ເປັນເງິນກີບນີ້ ເພິ່ນກໍຊິໄລ່ເຣດສູງຫັ້ນນະພີ່ນ້ອງເອີຍ ປະມານນີ້ເນາະ. ເຮົາຕ້ອງເອົາເງິນໂຕນີ້ນະໄປແລກເປັນເງິນບາດອີກ ແລ້ວຈັ່ງໄປຊື້ ປະມານນີ້ແຫຼະພີ່ນ້ອງເນາະ. ເອົາ ເທົ່າກັບຕອນນີ້ກໍຍັງຂາດຢູ່ປະມານ 16 ອີກ 7 ລ້ານເນາະ 7 ລ້ານກີບພີ່ນ້ອງເອີຍເນາະ. ສຳລັບທາງງົບສົມທົບຊື້ລົດໃຫ້ທາງນ້ອງສອນເນາະພີ່ນ້ອງເນາະ. ເອົາ ກະແຈ້ງພີ່ແຈ້ງນ້ອງປະມານສ່ຳນີ້ເດີພີ່ນ້ອງເດີເນາະ. ດຽວມີຫຍັງເພີ່ມເຕີມອັບເດດຈັ່ງໃດ ແລ້ວມາພູດມາຄຸຍນຳກັນເນາະພີ່ນ້ອງເນາະ. ແລ້ວກະຢາກແຈ້ງທາງຄອມເມັນໜຶ່ງເນາະ ທາງ FC ກໍຢາກໃຫ້ປັບຄວາມເຂົ້າໃຈນຳກັນເນາະ ເພາະວ່າບໍ່ຊຽງນີ້ໄດ້ປຶກສາຫາລືທາງພີ່ນ້ອງ FC ເຮົາ ແລ້ວກະທາງຜູ້ໃຫຍ່ໃຈບຸນທີ່ລົງຄລິບໄປ ແລະ ພີ່ນ້ອງເພິ່ນເຫັນດີນຳເບິດເລີຍ. ແຕ່ວ່າມີຄອມເມັນໜຶ່ງເນາະ ເພິ່ນກໍບອກວ່າ ເວົ້າໃສ່ທາງທີມງານເຮົາແຫຼະພີ່ນ້ອງ ດ້ວຍຄວາມບໍ່ພໍໃຈ ບອກວ່າບໍ່ໄປຊ່ອຍ ເວົ້າຂໍອະນຸຍາດນຳພີ່ນ້ອງເນາະ ບໍ່ໄປຊ່ອຍຕາຍແຕ່ທາງໃດ ຊ່ອຍແຕ່ທາງນ້ອງສອນນີ້ ຊຸມສູນີ້ ຊິປະມານນີ້ ຖືວ່າເປັນຄຳທີ່ແຮງ ແລ້ວກໍບໍ່ຊຽງບໍ່ເຄີຍເຈີຈັກເທື່ອ ແລະ ຄົນຄົນນີ້ນະ ບໍ່ຊຽງບໍ່ຮູ້ວ່າຈັກເພິ່ນຢູ່ໃສ ແລະ ເປັນຫຍັງຄືເວົ້າໃສ່ທາງນ້ອງເພິ່ນນະພີ່ນ້ອງ. ນ້ອງເພິ່ນນີ້ກໍຄືເຫັນນັ້ນແຫຼະພີ່ນ້ອງ ລົດຈັກ ຈັກຊິໄປລອດຮອດມື້ໃດກໍຍັງບໍ່ຮູ້. ຖ້ານ້ອງເພິ່ນໄດ້ນີ້ກໍ ເຮົາກໍດີໃຈນຳ ແລ້ວກໍໄປມາສະດວກສະບາຍ ມັນກໍຊົງຊິບໍ່ໜັກສຳລັບຄົນທີ່ຄອມເມັນມາຫຼອກພີ່ນ້ອງເອີຍເນາະ. ເອົາ ນີ້ກໍຝາກເຖິງເດີພີ່ນ້ອງເອີຍເນາະ ເພາະວ່າເຮົາຢາກໃຫ້ນ້ອງເພິ່ນໄດ້ ແລະ ບໍ່ເຫັນດີນຳ ບໍ່ຊຽງກໍບໍ່ຄັກປານໃດ ບັດຄົນອື່ນບໍ່ເຫັນດີນຳເບິດຫັ້ນນະພີ່ນ້ອງເອີຍເນາະ. ມີແຕ່ຄອມເມັນດຽວນີ້ ບໍ່ຊຽງປັກໝຸດໄວ້ແລ້ວພີ່ນ້ອງເອີຍ. ມື້ວານນີ້ເຂົ້າໄປເບິ່ງນຳກັນ ໃຫ້ພີ່ນ້ອງຕອບມາບອກລາວນຳແດ່ເນາະ. ມີແຕ່ວ່າຕອນນີ້ກໍຢາກໃຫ້ກຳລັງໃຈທາງນ້ອງເພິ່ນ ເບິ່ງບ້ານເຮືອນຊານລານແປ້ນພີ່ນ້ອງເນາະ ບໍ່ໄດ້ບອກຫຍັງມາຍາມໃດ ສະອາດສະອ້ານ ແຕກຕ່າງກັບແຕ່ລະຄອບຄົວ. ຄອບຄົວນີ້ຍ່າງເຂົ້າໄປນີ້ ຂະໜາດເປັນຜູ້ຍິງ ເປັນຄອບຄົວໃຫຍ່ໆນີ້ ເຮືອນຊານນີ້ມີແຕ່ຂະຫຍະ ມີແຕ່ຖົງຫຍັງຈັກສຳມະປິສຳມະພັນ ແຕ່ເຮົາກໍບໍ່ຢາກບອກຫັ້ນນະພີ່ນ້ອງ ຄືມັນເປັນໜ້າທີ່ຂອງຄອບຄົວເຂົາເຈົ້າຢູ່ແລ້ວ ຕ້ອງເຮັດເອງເລີຍພວກນີ້ນະ. ນີ້ຮູ້ຈັກໜ້າທີ່ແລ້ວ ມັນທຳໃຫ້ເຮົາໄດ້ຮູ້ສຶກວ່າ ໂອ້ ນ້ອງເພິ່ນນີ້ດີ. ເອົາຫັ້ນແຫຼະພີ່ນ້ອງເນາະ ກໍປະມານສ່ຳນີ້ເນາະ. ມີແຕ່ວ່າທາງນ້ອງເພິ່ນຍັງບໍ່ທັນໄດ້ກິນເຂົ້າພີ່ນ້ອງ. ບໍ່ຊຽງຊື້ຊີ້ນແຫ້ງມາກັບລວກຜັກ ແລ້ວກໍຈ້ຳແຈ່ວມາໃຫ້ທາງນ້ອງສອນກ່ອນ. ມື້ເຊົ້ານີ້ກໍໄປຕັດກ້ວຍ ໄປຕັດແຕ່ງຫັ້ນແຫຼະພີ່ນ້ອງເນາະ. ເອົາ ດຽວໄປເອົາແນວຢູ່ແນວກິນມາໃຫ້ທາງນ້ອງເພິ່ນ ແລ້ວກໍແຕ່ງພາເຂົ້າພານ້ຳກິນຢູ່ໃນຫ້ອງຄົວນີ້ແຫຼະພີ່ນ້ອງ. ແຕ່ວ່າທາງພໍ່ນ້ອງເປວນີ້ກິນຮຽບຮ້ອຍແລ້ວເນາະ. ເອົາ ໄປເນາະ. ເອົາເນາະ ກະສ່ອງໄປທາງກະຕູບນ້ອຍລາວເນາະ ໝາກກ້ວຍຍັງບໍ່ທັນໄດ້ຂາຍຢູ່ ຍັງລຽງສະຫຼອຍຢູ່ນັ້ນເນາະ. ໂອ້ຍ ຈົນສຸກເລີຍ ກ້ວຍຕັດມາມື້ວານນີ້. ເອົາ ພີ່ນ້ອງເນາະ ດຽວເອົາກັບເຂົ້າກ່ອນ ລວກຜັກລວກມາໃຫ້ຮຽບຮ້ອຍແລ້ວ. ພໍດີວ່າກິນເຂົ້າຢູ່ທາງຮ້ານເອື້ອຍອາລົມດີແຫຼະ ເຮົາກໍໃຫ້ເພິ່ນຈັດມາໃຫ້ເລີຍ. ເອົາ ຝົນກໍຕົກເດ້ນີ້ເນາະ. ໂອ້ຍ ຝົນຕົກອີກແລ້ວນີ້ພີ່ນ້ອງເອີຍ. ມາຍັງ? ຍັງນະ. ເຮັດຫຍັງຫັ້ນນະ? ກິນເຂົ້າ. ກຳລັງຊິກິນເຂົ້າ. ໂດຍ. ໂອ້ ເຂົ້າທ່ຽງໄດ໋ນີ້ເນາະ. ໂດຍ. ໂອ້ຍ ມັນຊິກາຍເປັນເຂົ້າແລງນີ້ແຫຼະຫຼ້າເອີຍ. ໂດຍ. ເບິ່ງ ຕຳແຈ່ວເນາະ. ໂດຍ. ເດີໆ ເອົາ ສະບາຍດີເນາະ. ໂດຍ ສະບາຍດີເດີ. ມາເດີ ກິນເຂົ້ານຳກັນ. ກິນເຂົ້າກັບແຈ່ວ. ໂດຍ. ປ້າ ໂຫດແຫຼະນີ້ ແຈ່ວບໍ່ເປັນ. ໂອ້ຍ ເອົາ ບໍ່ຊຽງດິນໄມ້ກ່ອນ. ອັນໝາກພິກອັນນີ້ ອັນເຈົ້າຕາກຢູ່ໃນຂ້າງຫ້ອງນ້ຳມື້ນັ້ນ ຂ້ອຍເອົາໄປໄວ້ຢູ່ໃນພຸ້ນມື້ນະ. ໂດຍ ໄວ້ໃນຫັ້ນມື້ນະ. ອ້າວ ບໍ່ເຜັດບໍ່ແມ່ນງ່າຍບໍ່ນີ້? ໂດຍ. ອ້າວ ເອົາຊະ ຄັນວ່ານັ້ນແລ້ວກໍຊື້ກັບເຂົ້າມາຝາກ ພໍດີແລ້ວແກະກິນເລີຍເນາະ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາລະ ເອົາ. ໂດຍ. ນີ້ແຫຼະ ຢູ່ໃນຖົງນີ້ແຫຼະ ເອົາໂລດກະໂຕກມາແກະໃສ່ເລີຍຊະ. ໂອ້ ກິນ ກິນນຳກັນ. ເອົາໂລດໄດ໋ ຂ້ອຍກິນມາແລ້ວ. ກິນເລີຍ ກິນເລີຍເຈົ້ານະ. ນີ້ກໍຊິເບິ່ງເຈົ້າກິນນີ້ແຫຼະ ແລ້ວກໍຊິຖາມພູດຄຸຍເລັກໆນ້ອຍໆ. ແກະເລີຍໂລດລະ ກິນໂລດເຈົ້ານະ. ຝົນຕົກລິນ. ຝົນຕົກຕະຫຼອດເນາະ. ຄືຊິເຊົາແລ້ວຍັງຕົກອີກ ຝົນນີ້ກໍໄດ້. ວ່າງົງຢູ່ນີ້ ຟ້າຝົນນີ້ຈັກແນວໃດ ວ່າຊິເຊົາກໍບໍ່ເຊົາ. ຍັງຕົກອີກ. ອັນນັ້ນລວກຜັກນະ ກິນເລີຍລະ ມັນສຸກແລ້ວ. ໂດຍ. ກິນໄດ້ເລີຍ ລວກຜັກ ແຊບໆ. ເອົາກິນ. ມາເດີ ກິນເຂົ້ານຳກັນເດີ ປ້າລຸງ FC ທຸກຄົນ ກິນຢູ່ພີ້ໂລດແຫຼະ. ກິນແບບໃນຫ້ອງຄົວໂລດເນາະ ມັນ ໂດຍ ຈັ່ງງ່າຍ. ມາເດີ ກິນເຂົ້ານຳກັນເດີ. ມາ ເຂົ້າມາກິນ ບ່າວຊຽງ. ເອົາກິນ ກິນລະ ກິນ ກິນ. ຢູ່ໃສບ່າວບຸນເດ້? ເຂົາເຈົ້າໄປເຮັດວຽກແຫຼະ. ໂດຍ. ເອົາເລີຍໂລດເຈົ້ານະ ກິນ ເອົາກິນ ໂລດ ຄຳໃຫຍ່ໆໂລດເຈົ້າ. ກິນເຂົ້າກິນນ້ຳກ່ອນ. ກິນໄດ້ຈັກຄຳໜຶ່ງກໍຍັງດີ. ໂອ້ ຕາຍ ຍັງອັນນີ້. ອໍ ບໍ່ ກິນໂລດເຈົ້ານະ ກິນໂລດ. ໂອ້ຍ ບໍ່ໄດ້ອັນນີ້ກະຖັງອັນນີ້ກະ ເອົາ ກິນ ກິນ ກິນ. ມາພີ່ນ້ອງເອີຍເນາະ ລວກອັນນ່າ ຜັກກູດ. ໂດຍ. ກັບຜັກບຸ້ງ. ຜັກບຸ້ງນີ້ກິນໄດ້ຫຼາຍນີ້ດີເດ້ນີ້ ດີລະບົບສາຍຕາ. ສຳລັບສາຍຕານີ້ ຄົນແບບມອງບໍ່ຄ່ອຍເຫັນນີ້ ເຂົາເຈົ້າແນະນຳໃຫ້ກິນໂຕນີ້ ກິນຜັກບຸ້ງ ຊິໄດ້ມອງເຫັນ ເພາະມັນສາຍຕາດີຂອງນ້ອງ. ເອົາ ດຽວກິນນຳແລ້ວກໍເວົ້ານຳເດີ. ໂດຍ. ພູດຄຸຍນຳເນາະ. ຝົນກໍພໍດີປ່ອຍປາຍພີ່ນ້ອງເອີຍ ບໍ່ເຖິງກັບຕົກແຮງ. ອັນນີ້ແຈ່ວນີ້ເພິ່ນຕຳມາແລ້ວ ແຈ່ວມະກອກ. ກິນ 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 ແໜ້ນທ້ອງນີ້ ຍັດໃສ່ຄັກດີລໍ. ອັນບໍ່ມີຕິບໃສ່ບໍ່ນີ້ນະ? ຕິບຂ້ອຍຊັກມັນ. ອໍ ເຈົ້າໄປຊັກໄປຕາກບໍ່? ໂດຍ. ກໍເລີຍໃສ່ຖ້ວຍແບບນີ້ເນາະ. ໂດຍ. ມັນກໍຈະກະແລ້ງແດ່ເນາະ. ໂດຍ. ເປັນຈັ່ງໃດ ແຊບຢູ່ບໍ່? ແຊບ. ເອົາ ກິນຫຼາຍໆເນາະ ກິນເບິດໂລດຜັກນີ້ ຜັກທຳມະຊາດເດ້ນີ້ ບໍ່ໄດ້ມີການປຸງແຕ່ງຫຍັງ ຜັກແບບນີ້ ຜູ້ຊຽງຊື້ຊ່ອຍທາງນ້ອງໆເພິ່ນມື້ເຊົ້ານີ້. ໂດຍ. ເພິ່ນມາຂາຍແລ້ວ ໄປເລາະຮອດຕະຫຼາດຕະລີແລ້ວບໍ່ມີຄົນຊື້ ກັບມາໂລດ ກໍໄດ້ຊື້ຊ່ອຍທາງນ້ອງເພິ່ນ ແລ້ວເອົາໄປລວກກິນເລີຍ ເປັນຜັກທຳມະຊາດ. ຄັບ ເອົາໂລດເດ້ ເຈົ້າເອົາໂລດ. ອ້າວ ຄຳໜຶ່ງໄດ້ ຄຳເດ້ ມັນອີ່ມເດ້ນີ້ ກິນໄດ້ຢູ່ນີ້ ຜັກນີ້ກິນ. ອ້າວ ກິນແຕ່ຜັກ ຂໍໃຫ້ກິນເຂົ້າ. ບໍ່ ກິນຜັກ ຄຳໜຶ່ງໜ້ອຍດຽວກໍໄດ້. ເອົາ ບັດໂຕມາເບິ່ງກະລະ ເນາະ ແບບ ຄືແບບ ໂອ້ ມາເຮືອນເຂົາບໍ່ໄດ້ກິນເຂົ້າກິນນ້ຳເລີຍ. ເວົ້າບໍ່ຊັ້ນກະ? ອ້າວ ເຮັດເນາະ ນັ່ງເບິ່ງກົ້ມ ມານັ່ງເບິ່ງ ຊື້ມາໃຫ້ນະ ມານັ່ງເບິ່ງກິນ ມີຊິກໍຜິດບໍ່? ຜິດແຫຼະ. ຜິດບໍ່? ເຈົ້າບໍ່ກິນນຳເຮົາ ຄຳໜຶ່ງຈັ່ງນີ້ ຜິດເຮົາເວົ້າ. ຜິດເຈົ້າອີກ. ຜິດຂ້ອຍ. ເອົາ ສະເບິ່ງກິນ ແບບຄືມາເຮືອນຂ້ອຍ ບໍ່ກິນເດີ ຂ້ອຍຊິເວົ້າຊິມເດີ. ຄືບໍ່ຊວນເຂົາກິນເຂົ້າແຫຼະ. ແລ້ວເຂົາມອງຢູ່ ບໍ່ຊວນເລີຍ. ຜິດໄດ້ແບບນັ້ນເນາະ. ໂອ້. ເອົາ ພໍເປັນພິທີເນາະ. ແຊບ. ໂອ້ ມັນບໍ່ແມ່ນເປັນພິທີເດ້ບາດ ມັນຊິຫຼາຍຄຳແລ້ວເດ້ບາດ. ບໍ່ເປັນຫຍັງ ກິນໂລດ. ນີ້ຫ້ອງຄົວແລ້ວອັນນີ້ເນາະ. ໂດຍ. ເປັນຊັ້ນເປັນວາງນີ້ຄັກຢູ່ເດ້ ໄປຊີ້ກັນເນາະ. ໂດຍ. ມີໜູຢູ່ບໍ່ຫ້ອງຄົວເຈົ້າ? ບໍ່. ບໍ່ມີບໍ່? ຂ້ອຍຮັກສາມັນ ມັນບໍ່ມີງູ ບໍ່ມີຂີ້ແຄບ ບໍ່ໃຫ້ມັນນັ້ນ ຢ້ານງູຂີ້ແຄບນັ້ນແຫຼະ ຂ້ອຍຮັກສາ. ພວກງູເນາະ. ພວກນີ້ອັນຕະລາຍ. ຂີ້ແຄບ ມື້ນັ້ນມັນເຂົ້າຢູ່ຫັ້ນເຮີ້ຍ ຢູ່ຂ້າງຫ້ອງນ້ຳເລີຍເຮີ້ຍ. ຂີ້ແຄບບໍ່? ອໍ. ນີ້ຂ້ອຍຢ້ານ ຂ້ອຍຮັກສາມັນໃຫ້ມັນງາມ ບໍ່ໃຫ້ຂີ້ແຄບອີ່ຫຍັງເຂົ້າມາ. ຄັນມັນຮົກມັນເຮື້ອແລ້ວ ມັນຍັງມີເນາະ. ມັນຫຍັງກະ ຂີ້ແຄບອີ່ຫຍັງນະ ມັນຕອດເຮົາລຳບາກ. ເປັນໄອໄຂ້ໜາວແຮງໄດ້. ໂອ້ ອັນຕະລາຍອີກເດ້ເນາະ. ໂດຍ. ໂອ້ ເບິ່ງ ຂ້ອຍສ່ອງເບິ່ງກ້ອງເຂົາ ຈະວ່າມັນດິສຕາດແລ້ວໄປຈັກ. ຍັງຢູ່ຊະເນາະ ບາງເທື່ອມັນຢາກໂຄ້ງອອກໄດ໋. ໃສພໍ່ເຈົ້າໄປໃສຊະ? ພໍ່ໄປສວນກ້ວຍ. ອໍ ລາວໄປສວນກ້ວຍ. ໂດຍ. ເຮັດວຽກ ເຮັດງານເນາະ. ບ່າຍ 3 ໂມງເຄິ່ງ ເຂົ້າທ່ຽງ. 3 ໂມງລະ? 3 ໂມງເຄິ່ງແລ້ວເດ້. ອ້າວ ໄວບໍ່? ເຈົ້າເຮັດຫຍັງແດ່ຊະມື້ນີ້ນະ? ໄປສວນກ້ວຍ ເບິ່ງກ້ວຍນີ້. ມາໄດ້ຄ່ຳໃດ໋ ຍັງບໍ່ເຫັນຫຍັງຢູ່ ຄ່ຳເລີຍຕິ. ບໍ່ ຊ່ວງນີ້ຈັກແນວໃດ 5 ໂມງຄ່ຳເລີຍ 5 ໂມງ 5 ໂມງກາຍ 30 ຄ່ຳເລີຍ. ອາກາດມັນໜາວເດ້ ມັນປ່ຽນ 5 ໂມງນີ້ມັນຄ່ຳເລີຍ ດຽວນີ້. ປົກກະຕິອັນ 7 ໂມງຄ່ຳ. 7 ໂມງນີ້ຍັງເຮັດວຽກຍັງໄດ້ຢູ່. 7 ໂມງກາຍ 30 ພຸ້ນ ຄ່ຳນະ. ຊ່ວງນີ້ນີ້ຄ່ຳໄວ ຊ່ວງນີ້ນີ້. ໄວປຸບ ຄ່ຳເຊີຍ ງົງເລີຍຂ້ອຍ. ອີກໜ້ອຍນີ້ກໍ 5 ໂມງຄ່ຳເລີຍ ເບິ່ງ. ແມ່ນຫັ້ນແຫຼະ. ເວລາມັນໄວຊຸມື້ນີ້ນີ້ ເຮົາເຮັດຫຍັງກໍຟ້າວເຮັດ 5 ໂມງມັນກໍໄດ້ເວັນຕົກດິນເດ້. ໂດຍ. ເນາະ ເອົາກິນແຊບໆ ເອົາ ພໍດີຖາມນຳກໍໄດ້ເນາະ ພໍດີອັນໄດ້ຍິນ ໄດ້ຮັບຂ່າວດີເພີ່ມເຕີມມາຈາກທີມງານບໍ່? ໂດຍ. ມີຫຍັງແດ່ລະ? ມີເງິນແຈກຈາກບ່າວບຸນ ເພິ່ນໄດ້ 4 ລ້ານ ກັບບ່າວຈັນລ້ານໜຶ່ງ. ນຳບ່າວບຸນບ້ານປ່າບໍ່? ໂດຍ. ມີຢູ່ 4 ລ້ານເນາະ. ໂດຍ. 4 ລ້ານກີບ ໃຊ່ແມ່ນແລ້ວຊະພີ່ນ້ອງ ແລ້ວກໍທາງບ່າວຈັນນຳເນາະ. ໂດຍ. 1 ລ້ານເທົ່າກັບ 5 ລ້ານ. ໂດຍ. 5 ລ້ານກີບ ແລ້ວນຳບໍ່ຊຽງນີ້ເທົ່າໃດ? 4 ລ້ານ. 4 ລ້ານກັບ 1,000 ບາດເນາະ. ໂດຍ. ລວມເບິດກໍພໍດີ 9 ລ້ານ. ໂດຍ. ກັບ 1,000 ບາດ. ໂດຍ. ເນາະ. ເອົາ ກະເລື່ອງລົດນີ້ກະແບບໃດກໍເອົາລະວ່າເນາະ. ໂດຍ ເອົາ. ບໍ່ໄດ້ຕິບໍ່ໄດ້ຫຍັງບໍ່? ບໍ່. ໃຫ້ຊື້ໃຫ້ກໍດີໃຈແລ້ວ ບໍ່ໄດ້ຕິຫຍັງດອກ. ແປວ່າຂໍໃຫ້ໄປມາສະດວກສະບາຍ ຂີ່ງ່າຍສະດວກສະບາຍເນາະ. ໂດຍ. ຄັນວ່າເອົາມາແລ້ວຂີ່ບໍ່ໄດ້ກໍບໍ່ເອົາຄືກັນເດ້ເນາະ. ໂດຍ. ເອົາມາແລ້ວກໍຮອດເຮືອນກໍຕາຍ ຂີ່ຫຍັງໄປໃສບໍ່ໄດ້ ມີແຕ່ສ້ອມ ແຕ່ສ້ອມແຕ່ແຊມບໍ່ໄດ້ເດ້ເນາະ. ໂດຍ. ແລ້ວກະລຸ້ນເບິ່ງນຳກັນວ່າຊິເອົາລຸ້ນໃດໃຫ້ທາງນ້ອງເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າຕາມທີ່ຜູ້ຊຽງແຈ້ງໄປກະອັນນັ້ນເນາະ ມີແຕ່ວ່າເຮົາລຸ້ນເບິ່ງງົບນຳກັນໃນຕອນນີ້ກະ ເພາະວ່າງົບນີ້ກະ ລາຄານີ້ລົດກະຊິປະມານລາວໆຄາວດຽວກັນທົ່ວໄປ ປະມານ 26,000 ປະມານ 16 ລ້ານ ຕອນກີບເຮົາກະເນາະ ປະມານ 16 ລ້ານ 16 ນ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ຖ້າເປັນໄປໄດ້ນີ້ ສີຫຍັງເຈົ້າມັກທີ່ສຸດ? ຮູ້ຈັກ ສີແບບ ຄືສີລົດບ່າວເຄີຍລາ ສີຫຍັງນັ້ນນະ? ຈັກສີຫຍັງ ສີຟ້າບໍ່? ຢ້ານສີຟ້າ. ໂອ້ ສີຟ້າເນາະ. ໂດຍ ຟ້າຊັບຂາວບໍ່? ໂດຍ. ຊັບດຳກໍໄດ້. ຊັບດຳບໍ່? ໂອ້ ງາມຢູ່ເດ້ຊັ້ນກໍເນາະ. ເອົາ ດຽວກໍຕິດຕາມລຸ້ນເບິ່ງນຳກັນເນາະ ກໍຖືວ່າມີຂ່າວດີເຂົ້າມາເພີ່ມແລ້ວພີ່ນ້ອງ ມີຍອດເນາະ ມີຍອດສົມທົບມາ ຍັງຂາດອີກປະມານ 7 ລ້ານ ປະມານນີ້ແຫຼະພີ່ນ້ອງ. ຄ່າປະມານ 7 ລ້ານກີບ ກໍແມ່ນວ່າທາງປິດເລີຍບາດນີ້ ປິດຈອບເລີຍແຫຼະ. ໂດຍ. ເນາະ ກໍຈົບຈາກນີ້ແລ້ວກໍພຸ້ນແຫຼະພີ່ນ້ອງເອີຍ ຄືເກົ່າ ທາງອາເຈືອງ ນ້ອງຮາງເນາະ ເພາະວ່າຈະໄປພູດຄຸຍນຳກັນອີກ ສຳລັບທາງອອກທາງເຂົ້າ ກໍຈະໄດ້ໃຫ້ທາງນ້ອງເພິ່ນຖາງທາງອອກທາງເຂົ້ານຳແດ່ພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ ທາງນ້ອງເພິ່ນກໍກຳລັງພາກັນບຸກເບີກ ກວດກໍຍັງຂີ້ເຫຍື້ອຢູ່. ໂດຍ. ຈັກເຈົ້ານີ້ກໍຍັງຕັດໄດ້ຢູ່ບໍ່? ຕັດໄດ້. ແຕ່ວ່າເບິ່ງກ່ອນນັ້ນກໍພີ່ນ້ອງ ທີ່ທາງອາເຈືອງນີ້ກໍຄັນວ່າເຮົາເອົາເສດໄມ້ເບິດແລ້ວ ຈັ່ງເອົາຕົວນີ້ໄປຕັດຫຍ້າກໍໄດ້. ໂດຍ. ຕັດແລ້ວກໍແປນແລ້ວບັດນີ້. ໂດຍ. ມັນມີໄມ້ມີຕອກແລ້ວໄປຕັດນີ້ບໍ່ໄດ້ເດ້ ມັນພົ້ງໃສ່ໄດ້ເນາະ. ໂດຍ. ອັນຕະລາຍເດ້. ຕັດແລ້ວມັນ ເຮົາກໍຊາວກອງໆໄວ້ກໍຈູດ. ເອົາເດີ. ອີ່ມແລ້ວ. ກໍອີ່ມແລ້ວ. ໂດຍ. ເກັບໄວ້ຊະເນາະ. ໂດຍ. ເອົາໄວ້ຕໍ່ຄິວຕໍ່ໄປອີກເນາະ. ໂດຍ. ບໍ່ໄດ້ມີອັນນັ້ນບໍ່? ມີແນວປິດແນວຫຍັງບໍ່? ໂດຍ. ໂອ້ຍ ເອົາ ພາຍຸຝົນກໍເຊົາແລ້ວພີ່ນ້ອງເອີຍ ຝົນກໍປ່ອຍໆໜ້ອຍໜຶ່ງ. ໃຊ້ນ້ຳກິນເຈົ້າຢູ່ໃສບາດນີ້? ນັ່ງກິນ. ນ້ຳຫັ້ນແຫຼະ ນ້ຳກິນບໍ່ມີບໍ່? ຂ້ອຍກິນນ້ຳນີ້. ຮະ? ນ້ຳຕົ້ມນ້ຳຮ້ອນຕະຫຼອດ. ໄປກິນນ້ຳຕົ້ມບໍ່? ໂດຍ. ໂອ້ ດີແທ້ນີ້ເນາະ. ຂ້ອຍບໍ່ກ້າກິນນ້ຳແບບນີ້. ໂອ້ ເພິ່ນຜູ້ວ່າກິນນ້ຳຕົ້ມ ຄັກແລ້ວນີ້ ເດ້ນະ. ແບບນ້ຳນັ້ນຈັກຫຍັງ ເຂົາໃສ່ຢານະ ຢາບໍ່ໃຫ້ມັນເປັນຂີ້ຝຸ່ນຂີ້ຫຍັງ. ນ້ຳປະປານະບໍ່? ເຂົາຮ້ອງໂຄໂລດີນ. ໂດຍ. ຄິວບໍ່? ຄິວແລ້ວ. ເພາະວ່າໂຄໂລດີນນີ້ມັນກັດ ຄ້າຍໆວ່າມັນເປັນສານນັ້ນແຫຼະ ກຳຈັດ ໂດຍ ກ່ຽວກັບແບບວ່າພວກຂ້າເຊື້ອຂ້າຫຍັງ. ໂດຍ. ດີແລ້ວ ເຈົ້າຕົ້ມເອົາ. ໂດຍ. ຖືກຕ້ອງແລ້ວນີ້. ຕົ້ມຕະຫຼອດກິນ. ສ່ວນຫຼາຍກໍຕົ້ມເອົາຫັ້ນແຫຼະດີເນາະ. ໂດຍ. ບໍ່ກ້າກິນດອກແບບນັ້ນຕະຫຼອດ. ແລ້ວຄອບຄົວເພິ່ນກໍຢາກໃຫ້ຕົ້ມເອົາຫັ້ນແຫຼະ. ເອົານັ້ນຊາຍແປະນີ້ພໍງາມ. ຄັກແລ້ວບາດນີ້ເນາະ. ໂດຍ ທີ່ດິນ. ໂອ້ຍ ເອົາ ດີແລ້ວບາດນີ້ ມີກົກກ້ວຍຂອງເຈົ້ານີ້ເນາະ. ໂດຍ. ແຖວນີ້ມັນງາມເນາະ ກົກກ້ວຍເນາະ. ໂດຍ. ແບບດິນຕົວນັ້ນກໍດິນເຮົາໝົດ ແຕ່ເຮົາໃຫ້ລາວຢູ່ ຢູ່ໂລດ ແບບລາວຂໍມາຢູ່ເດ້. ໃຊ່ນະ ດິນຢູ່ເຮືອນນີ້ດິນໝົດ. ເອົາຫຍັງມາພີ້ກ່ອນຈັກໜ່ອຍ. ເອົາເຮືອນພໍ່ຕູ້ນີ້ບໍ່? ໂດຍ. ອັນລາວຢູ່ນຳກັນສອງຜົວເມຍໄດ້ນີ້ເນາະ. ໂດຍ. ອັນລູກເຕົ້າລາວນະບໍ່ໄດ້ມີຊັ້ນບໍ່ລະນີ້ນະ? ມີ ຢູ່ພຸ້ນ ຢູ່ບ້ານຫົວຫຼົວ. ລູກເມຍເອົາຜົວໄປແລ້ວ. ລູກລາວຢູ່ພຸ້ນຜູ້ໜຶ່ງ ລູກຊາຍ. ແຕ່ລາວມາຢູ່ນີ້ເດ້. ແຕ່ວ່າລາວຢູ່ນີ້ເນາະ ຜົວກັບເມຍສອງຄົນ. ໂດຍ. ອໍ ອັນທີ່ດິນອັນໝ່ອງລາວປຸກນີ້ ມັນເປັນທີ່ດິນຂອງເຈົ້າຊັ້ນບໍ່? ຂ້ອຍໃຫ້ລາວຢູ່ເລີຍ. ລາວຊິເຮັດຫຍັງເຮັດ ແບບລາວຢູ່ແຕ່ຍັງແມ່ຂ້ອຍເດ້. ຄັນຊິເວົ້າກໍລາວຢູ່ແຕ່ເຫິງແລ້ວເນາະ. ໂດຍ ໂອ້ຍ ລາວຢູ່ແຕ່ລຸ້ນໃດ ແມ່ຂ້ອຍຍັງຢູ່ ລຸ້ນຕາລຸ້ນຍາຍຂ້ອຍກໍຢູ່. ກໍເລີຍໃຫ້ເພິ່ນຢູ່ນີ້ເລີຍຊະເນາະ. ໂດຍ. ໂອ້ ເອົາ ດີແລ້ວ ເພິ່ນຊິເຮັດຫຍັງກໍເຮັດຕາມລາວ ດິນລາວ ແຕ່ບໍ່ໃຫ້ແຕ່ຂາຍນັ້ນຂາຍ ຖາມເຮົາກ່ອນ. ບໍ່ກໍຊິບໍ່ຂາຍແລ້ວ ລາວຜູ້ເຖົ້າແລ້ວເນາະ. ໄປທາງໃດເດ້? ຢ້ານລາວຂາຍໃຫ້ນັ້ນໃຫ້ນີ້ ຂ້ອຍຊິເອົາເອງ ຄັນຂ້ອຍມີຫັ້ນ ຄືວ່າຂາຍບໍ່ໄດ້ແພງ. ມັນຕິດທາງເດ້ນີ້ເນາະ. ໂດຍ ຕິດທາງ. ງາມເດ້ນີ້ ປຸກເຮືອນໄດ້ຫຼັງໜຶ່ງນີ້ ນີ້ກະ ຄັນມັນຊິຂາຍ ຖາມເອົາກ່ອນຫັ້ນ ຢ້ານມັນຂາຍລາຄາບໍ່ໄດ້ແພງ ກໍຂ້ອຍເອົາເອງ ດິນຂ້ອຍ ຂ້ອຍບໍ່ໃຫ້ມັນຂາຍໃຫ້ຜູ້ອື່ນຫັ້ນ ແບບດິນຕິດກັບດິນເຮົາເລີຍ ດິນນີ້ກໍ ອໍ ເຄື່ອງເຮົານີ້ ມັກນີ້ ຂອງປູກຂອງຝັງແມ່ນໝົດເລີຍເນາະ. ໂດຍ. ໂອ້ ເອົາຊະເນາະ ກໍຖືວ່າ ເຫັນເຮົາບໍ່ໄດ້ປູກແດນຫຍັງຫັ້ນ ປ່ອຍໂລ່ງເລີຍເນາະ. ເອົາ ດີແລ້ວສະຫຼາດເນາະ. ໂດຍ. ກໍຢູ່ນຳຕັ້ງແຕ່ ໂດຍ ລຸ້ນພໍ່ລຸ້ນແມ່ເນາະ ລຸ້ນປູ່ລຸ້ນຍ່າ ລາວກໍ ໂດຍ ຢູ່ແຕ່ເຫິງເຕີບແຫຼະ. ໂດຍ ນ້ຳກິນກໍຄືກັນ ລາວບໍ່ມີ ລາວມາຕັກຢູ່ນີ້ ກິນນ້ຳ ຕັກນ້ຳກິນເຮົາຕະຫຼອດ. ຢູ່ເອົານຳເຈົ້ານີ້ເນາະ. ໂດຍ. ໂອ້ ແຕ່ອີ່ຫຍັງນັ້ນຂ້ອຍຊິໃຫ້ລະບໍ່ມີ ຢາກກິນນ້ຳກໍເອົາໂລດ ເຂົາວ່າເອົານ້ຳໃຫ້. ເອົາ. ອົາກິນໄປໃຊ້ ໂດຍ ອາບນ້ຳອາບໃນບາງເທື່ອ. ດີແລ້ວນີ້ເນາະ. ໂດຍ. ອັນກ້ວຍອັນຂ້າງໜ້າຂອງເຈົ້າບໍ່ ນ້ອງສອນນະ? ໂຕນັ້ນນະ? ແມ່ນ. ບໍ່ແມ່ນ. ອັນໂຕເປັນເຄືອເປັນໝາກຫັ້ນເດ້? ໂດຍ ເຄື່ອງລາວ. ອໍ ງາມເດ້ເຄືອນະເນາະ. ງາມ ເປັນກ້ວຍຫອມແດ່ນະ. ໂດຍ ກ້ວຍຫອມ. ໂອ້ ອີກບໍ່ເຫິງບໍ່ນານນີ້ກໍສຸກໄດ້ຫະ. ໂດຍ. ໄປຊະເນາະ ມີແຕ່ວ່ານີ້ແຫຼະ ຄລິບນີ້ກໍມາພູດມາຄຸຍນຳກັນ ແລ້ວກໍມາແຈ້ງນຳກັນເນາະ. ທາງບໍ່ຊຽງກໍມາຖາມ ໂດຍ ສຳລັບທາງງົບຊື້ລົດໃຫ້ທາງນ້ອງເດີ. ໂດຍ. ແຕ່ວ່ານຳອ້າຍນີ້ຍັງບໍ່ທັນໄດ້ມີມາເພີ່ມອີກເນາະ. ໂດຍ. ແຕ່ວ່າມີມາເພີ່ມ ດຽວຊິມາແຈ້ງເພີ່ມອີກເນາະ ຫຼືວ່າ ໂດຍ ຈັ່ງໃດກໍຕິດຕາມເບິ່ງນຳກັນຫັ້ນແຫຼະເນາະ. ໂດຍ. ມີຫຼືວ່າບໍ່ມີ ເຮົາກໍຢ້ຽມຢາມແຈ້ງພີ່ແຈ້ງນ້ອງນຳກັນຫັ້ນແຫຼະເນາະ. ໂດຍ. ເອົາ ເທົ່າກັບຕອນນີ້ມີຍອດກໍດຽວແຈ້ງເພີ່ມອີກພີ່ນ້ອງ 9 ລ້ານກັບ 1,000 ບາດ. ໂດຍ. ຍັງຂາດອີກຢູ່ 7 ລ້ານກີບ. ໂດຍ. 7 ລ້ານກໍແມ່ນວ່າປິດຈອບເລີຍບາດນີ້. ເອົາ ຈັ່ງໃດກໍຂໍໃຫ້ຄວາມຝັນຂອງທາງນ້ອງເພິ່ນເປັນຈິງໄວໆນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ. ເອົາ ມີແຕ່ວ່າ ໂດຍ ສະບາຍດີເດີ. ໂອເຄ ໄປ ຫັ້ນແຫຼະພີ່ນ້ອງ ຫາກິນນ້ຳກິນໃນເນາະ. ໂດຍ. ຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງ. ໂດຍ. ໄປ ຫັ້ນແຫຼະພີ່ນ້ອງເນາະ ກະ ໂອ້ ເພິ່ງຮູ້ໄດ໋ນີ້ພີ່ນ້ອງເນາະ. ສອງຕາຍາຍຢູ່ນີ້ພີ່ນ້ອງເອີຍ ລາວກໍຜົວເມຍເນາະ ລູກເຕົ້າກໍມີແລ້ວ ແຕ່ວ່າມີຄອບມີຄົວຢູ່ບ້ານອື່ນ ສ້າງຄອບສ້າງຄົວ ແຕ່ວ່າທີ່ດິນນີ້ທາງນ້ອງສອນເນາະ ຕາມທີ່ລາວເວົ້າກິນ ທີ່ດິນຕິດໜ້າທາງພີ່ນ້ອງເອີຍ ງາມເນາະ. ໄປ ບາດນີ້ເນາະ ກໍໄດ້ພູດໄດ້ຄຸຍ ແຈ້ງພີ່ແຈ້ງນ້ອງໄດ້ຮັບໄດ້ຮູ້ນຳກັນແລ້ວພີ່ນ້ອງເນາະ ແລ້ວກໍມີຫຍັງເພີ່ມເຕີມຈັ່ງມາວ່າມາຄຸຍແຈ້ງນຳກັນອີກເນາະ. ດຽວຄລິບນີ້ພໍ່ນ້ອງເປວລາໄປອີກແລ້ວເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນ. ພົບພໍ້ກັນໃນຄລິບໜ້າ ບາຍບາຍພີ່ນ້ອງເນາະ ສະບາຍດີ.